ສະບາຍດີພີ່ນ້ອງເບິດທຸກຄົນ. ມາ ມາ ມາພີ່ນ້ອງ, ມື້ນີ້ມາກິນລາບເທົາພີ່ນ້ອງ. ລາບເທົາ ເຫັນເພິ່ນເຮັດກໍເລີຍວ່າຄິດຢາກນຳເພິ່ນ. ໃສ່ຫົວຫອຍແດ່ ໃສ່ບັກເຂືອຄືນ ໃສ່ ຂ້ອຍຊອຍໝາກດິນໄມ້ໃສ່ນຳຕົວະພີ່ນ້ອງ. ກໍບໍ່ຮູ້ວ່າມັນຊິເປັນຈັ່ງໃດ ແຕ່ຂ້ອຍເຄີຍກິນຢູ່ ແຊບ. ກິນເຂົ້າພີ່ນ້ອງ ກິນເຂົ້າ ກິນເຂົ້າແລງນຳກັນເດີພີ່ນ້ອງເດີ. ແຊບຂະໜາດພີ່ນ້ອງ. ແຊບຄັກ ຫົວຫອຍເປັນນາງເອກງານນີ້ ສຸດຍອດ. ໃສ່ຜັກແພວນຳກໍຫອມໆ ພີ່ນ້ອງ. ກິນເຂົ້າແລ້ວບໍ່ພີ່ນ້ອງ? ມາ ມາ ມາສົດລາບເທົານຳກັນ. ແຊບ ແຊບ. ມະເຂືອຄືນ ເອົາໃຫ້ມັນຕອນໄດ້ຫຍ້ຳໂລດພີ່ນ້ອງ ຊອຍບາງຫຼາຍບໍ່ໄດ້. ແຊບແທ້ເດ້ອັນນີ້ ບໍ່ແມ່ນແຊບຫຼິ້ນເດ້ພີ່ນ້ອງ ຕັກບາດໃດກໍບ່ວງເຕັມ ບ່ວງເຕັມ. ບ້ານເຮົາກໍຊິແມ່ນຕື່ນໄປລາໄປການເບິດແລ້ວເນາະພີ່ນ້ອງເນາະ. ຄຳໃຫຍ່ຄັກ ແຊບແຮງ. ແຊບຫຼາຍຈົນດັງຈິດໆ. ເຂົ້າກັນໜຽວໆ ອຸ່ນສອງເທື່ອໜຽວແທ້ເດວ່າ ຖືກເຂົ້າອ່ອນພີ່ນ້ອງ. ຫຍ້ຳຫົວຫອຍເອົາ. ສຸດຍອດພີ່ນ້ອງ ແຊບແຮງ. ແຊບຫຼາຍ ອັນນີ້ກໍໄດ້. ຍຳຫົວຫອຍຍຶດ. ແຊບ ແຊບ ແຊບ. ເທົ່ານີ້ລະເນາະ ຢູ່ເລີຍເດ້ພີ່ນ້ອງ ແລ້ວພົບກັນໃໝ່ໃນຄລິບໜ້າພີ່ນ້ອງ. ໂອເຄ ບາຍ.